ສະບາຍດີພີ່ນ້ອງ ນີ້ມາກິນເຂົ້ານຳກັນພີ່ນ້ອງ ກິນເຂົ້າເພດ ມາແຕ່ການ ໜຶ້ງປາພີ່ນ້ອງ ໜຶ້ງປາ ໜຶ້ງປານິນ. ໂອ້ ແດດເດີມື້ນີ້ ແຈ່ວບັກເດັ່ນພີ່ນ້ອງ ແຈ່ວບັກເດັ່ນ ລວກຜັກ ຫຼາຍຢ່າງ ເຮັດເອງພີ່ນ້ອງ ກັບເຂົ້າໜຽວ ແຊບໆ ມື້ນີ້ມາດູເດີ. ນະ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ກິນເຂົ້າເພດ ບໍ່ໄດ້ພໍ້ກັນເຫິງແລ້ວພີ່ນ້ອງ. ໂອ້ ເບິ່ງແຈ່ວບັກເດັ່ນພີ່ນ້ອງ ເຮັດເອງໄດ໋ນີ້ມື້ນີ້ ບໍ່ໄດ້ຖ່າຍເບິ່ງຕອນເຮັດດອກ. ໝາກເບີ ລວກຜັກກາດ ລວກຍອດໝາກເບີ. ໂອ້ ເຜັດໆ ພີ່ນ້ອງ ແຈ່ວ. ໜຶ້ງປານິນເດີພີ່ນ້ອງເດີ. ເອີ ປາກຊ່ອງນີ້ເນາະ. ເອົາຜູ້ດຽວ. ອາກາດຮ້ອນຫຼາຍ. ຕາມເນາະ. ກຳລັງເລີກວຽກພີ່ນ້ອງເອີຍ ວຽກຫຼາຍ. ກໍເລີຍກິນເຂົ້າສວຍແດ່ 12 ໂມງເຄິ່ງແລ້ວພີ່ນ້ອງ. ໂອ້ ຕອນບັກເດັ່ນພີ່ນ້ອງ. ບໍ່ໄດ້ຊອຍຈຸຫຼາຍມື້ເດີ. ໂອ້ ຄັກຫຼາຍພີ່ນ້ອງ. ມື້ນີ້ມາລີ້ກິນຢູ່ປ່າມື້ນີ້. ໝາກເວີ ໄທວຽງຈັນເອີ້ນຫຍັງ? ໝາກສຸບໍ? ບໍ່ໄດ້ບ່ວງມານຳພີ່ນ້ອງເອີຍ. ເອົາມືນີ້ແຫຼະ. ຕອງເດັ່ນ. ເຜັດຫຼາຍພີ່ນ້ອງ ໂອ້ ໄຫວ ແຈ່ວຕຳເອງເລີຍນີ້ ຄິດວ່າມັນຊິບໍ່ປານໃດ ເຜັດໃໝ່ ຄັກຂະໜາດ ນ້ຳຕາແຕກແລ້ວ ໂອ້. ປານິນ ປານິນໂຕລະໂລພີ່ນ້ອງ. ຝາກກົດໄລກົດແຊເດີພີ່ນ້ອງເດີ ເພາະວ່າເນັດສ່ວນໃຫຍ່ຄືເກົ່າ. ໂອ້ຍ ບໍ່ຂໍຄຸຍເດີແຈ່ວພີ່ນ້ອງ ຈັບເອົາ ເຜັດແຮງ ເຮັດເອງ. ບໍ່ໄດ້ກິນເຖິງແລ້ວພີ່ນ້ອງ ລ້ຽງປາ. ບັດນີ້ຍັງຊິເຮັດເບິ່ງເດີພີ່ນ້ອງເດີ ບໍ່ມີເວລາດອກ. ອ້າວ ຈັກໜ້ອຍນີ້ກໍໄປການອີກພີ່ນ້ອງ ຕອນແລງ ກິນກາເຟກ່ອນ. ຜູ້ທີ່ເຂົ້າມາເບິ່ງເຮົາໃໝ່ ກໍກົດຕິດຕາມໃຫ້ເດີພີ່ນ້ອງເດີ. ເອົ້າ ກັບສຸດທ້າຍພີ່ນ້ອງ ໄດ້ອີ່ມຄັກ ຄືເຮົາບໍ່ເບິດປາໂຕໜຶ່ງ. ເຂົ້າມາ ເຂົ້າມາ. ໃຜຢາກລອງໄປກິນເດີພີ່ນ້ອງເດີ ໜຶ້ງປານິນ. ຂອບຄຸນຂອບໃຈຫຼາຍພີ່ນ້ອງ ໂອກາດໜ້າເຈີກັນໃໝ່ ບາຍ.